ໂອ້ ເຮັດຫຍັງນີ້ພໍ່ເຖົ້າ? ກິນໝາກອິນທີເລີຍ. ໂອ້ ເອົາຢູ່ໃສໝາກອິນທີນີ້? ເອົາຢູ່ກົກນີ້ແຫຼະ. ໃຜຂຶ້ນໃຫ້? ຂຶ້ນເອງເລີຍ. ໂອ້ ພໍ່ເຖົ້າຈັກປີແລ້ວນີ້ນະ? 18 ປີ. ໂອ້ ພໍ່ເຖົ້າ 18 ປີບໍ? ແມ່ນ. ມີລູກຈັກຄົນແຫຼະ? ມີລູກສາມຄົນ. ເມຍໄປໃສເມຍ? ເມຍເສຍແລ້ວເມຍນະ. ຮະ? ເມຍເສຍ. ເມຍເສຍບໍ? ແມ່ນລູກເອີຍ ເມຍເສຍ ບໍ່ໄດ້ໄປຫາແລ້ວ ເສຍເລີຍ ໄກເດ້ເມຍ. ໂອ້ ເອົ້າ ເປັນຫຍັງຄືວ່າບໍ່ໄດ້ໄປຫາ? ເສຍແບບໃດຫັ້ນນະ? ເສຍເລີຍລູກເອີຍ ເສຍ. ອໍ ຈູດຖິ້ມແລ້ວລູກເອີຍ ເສຍ. ອໍ ເພິ່ນຕາຍບໍ ຫຼືແນວໃດ? ແມ່ນແລ້ວລູກເອີຍ ເພິ່ນຕາຍແລ້ວ ເສຍເລີຍ. ອໍ ບໍ່ໄປຫາ. ເພິ່ນຕາຍແຕ່ດົນແລ້ວ? ດົນແລ້ວລູກເອີຍ ສອງມື້. ໂອ້ ສອງມື້. ໂດຍ. ແຕ່ສອງພັນຫຍັງເພິ່ນຕາຍ? ສອງມື້ ເພິ່ນຕາຍ 2019. ໂອ້ໂຫ. ເພິ່ນເສຍແລ້ວ ຢູ່ຜູ້ດຽວນັ້ນແຫຼະລູກເອີຍ. ມີເງິນໃຊ້ຢູ່ບໍ່ພໍ່ເຖົ້ານີ້? ບໍ່ມີລູກເອີຍ ບໍ່ມີ ເຂົ້ານ້ຳກໍບໍ່ມີ. ເອົ້າ ກິນນ້ຳໄປໃສ ກິນເຂົ້າໄປໃສ ແຕ່ລະມື້ເຂົ້ານ້ຳບໍ່ມີ? ກິນໃນນີ້ແຫຼະ ເອື້ອຍນ້ອງເອົາໃຫ້. ໂອ້ ເອື້ອຍນ້ອງເອົາໃຫ້ລູກເອີຍ. ທຸກຍາກ ເຮົາກໍບໍ່ມີ ມີແຕ່ໝາກອິນທີໜ່ວຍດຽວກິນ. ເຮືອນເດ? ເຮືອນບໍ ເຮືອນກໍບໍ່ມີເຮືອນ ເຮົາກໍຢູ່ໃນນີ້ແຫຼະ. ໂອ້ ໃນຫ້າງເຟືອງນີ້ແຫຼະລູກເອີຍ ມັນບໍ່ມີ. ກິນໝາກອິນທີ ກິນໝາກອິນທີແຫຼະແທນກິນກັບເຂົ້າ.